ສະບາຍດີ, ມື້ນີ້ກະເປັນມື້ທີ່ຫາຍຈາກການເປັນຫວັດ ກະເລີຍຢາກມາໃຫ້ຄວາມຮູ້ກັບພວກເຮົາ. ສາມສິ່ງທີ່ເຮັດໃຫ້ຍອດຂາຍນ້ຳປັ່ນເພີ່ມສາມເທົ່າ. ຖ້າເຈົ້າເປັນຄົນໜຶ່ງທີ່ຄິດຢາກເພີ່ມຍອດຂາຍໃຫ້ໂຕເອງ, ຕ້ອງຮູ້ສາມສິ່ງນີ້, ເພາະວ່າມັນເປັນອົງປະກອບເບື້ອງຕົ້ນໃນການຄ້າຂາຍເນາະ, ກະກ່ຽວກັບວິທີຄິດ ແລະ ການເວົ້າ. ເມື່ອກ່ອນນິຊາເອງກະມີມື້ໜຶ່ງທີ່ຄິດຢາກເພີ່ມຍອດຂາຍໃຫ້ໂຕເອງທີ່ສຸດ. ມື້ທີ່ໂຄວິດຫາຍໄປ, ບໍ່ແມ່ນມື້ໂຄວິດມາ, ແຕ່ເປັນມື້ໂຄວິດຫາຍໄປ. ໂຄວິດຫາຍ, ລູກຄ້າກະຫາຍເຊັ່ນດຽວກັນ. ແລະ ມື້ນັ້ນກະຄິດຢາກເພີ່ມຍອດຂາຍຈົນຢູ່ບໍ່ໄດ້ ແລະ ຈົນໄດ້ຫາຂໍ້ມູນກ່ຽວກັບເລື່ອງນີ້, ໄດ້ຫາຄວາມຮູ້ກ່ຽວກັບເລື່ອງນີ້, ເລີຍໄດ້ຮູ້ຈັກກັບໜັງສືເຫຼັ້ມໜຶ່ງ ຊື່ວ່າ ວິທີຊະນະມິດ ແລະ ຈູງໃຈຄົນ ຂອງ ເດວ ຄາເນກີ. ໜັງສືເຫຼັ້ມນີ້ກະມີອາຍຸເກືອບ 100 ປີ, ແຕ່ສະໄໝພຸ້ນຈົນມາຮອດສະໄໝຂອງພວກເຮົານີ້ແຫຼະ. ເພາະວ່າໃນໜັງສືເຫຼັ້ມນັ້ນຊິມີເນື້ອຫາຂໍ້ມູນທີ່ເປັນສັດຈະທຳຄວາມຈິງ, ເປັນອະມະຕະນັ້ນແຫຼະ, ເວົ້າງ່າຍໆ. ຖ້າໄດ້ເອົາຂໍ້ມູນໃນຫັ້ນມາໃຊ້, ເຈົ້າກະຊິໄດ້ຜົນແບບເປະເລີຍເນາະ. ນິຊາກະໄດ້ອ່ານ, ໄດ້ສຶກສາກ່ຽວກັບເລື່ອງນີ້ ແລະ ໄດ້ຮູ້ຈັກກັບມະຫາເສດຖີຜູ້ໜຶ່ງ. ກະເລີຍຮູ້ເລີຍວ່າ ໂອ້ ວິຊານີ້ມັນເປັນສິ່ງທີ່ສຳຄັນທີ່ສຸດເລີຍ, ແບບເປັນອົງປະກອບໃນການຄ້າຂາຍ ຫຼື ເຮັດທຸລະກິດເລີຍ. ມະຫາເສດຖີຜູ້ນັ້ນຊື່ວ່າ ວໍເຣັນ ບັບເຟັດ ຫຼື ເຂົາເອີ້ນທຸກມື້ນີ້ກະຄຸນປູ່ບັບເຟັດ. ເຂົາເຈົ້າເປັນຄົນທີ່ມີອາຍຸຫຼາຍແລ້ວ, ເຂົາເປັນນັກລົງທຶນທີ່ລວຍທີ່ສຸດໃນໂລກຜູ້ໜຶ່ງ. ເມື່ອກ່ອນນີ້ ຕົວເຂົາເອງກະຍັງເວົ້າເລີຍວ່າ ບໍ່ມີໃຜກ້າລົງທຶນກັບເຂົາ, ຈົນເຂົາໄດ້ໄປຮຽນກັບ ເດວ ຄາເນກີ ນີ້ແຫຼະ, ຮຽນວິຊານີ້ແຫຼະ, ວິທີຊະນະມິດ ແລະ ຈູງໃຈຄົນ, ຈົນທຸກມື້ນີ້ເຂົາລ່ຳລວຍແບບເປັນມະຫາເສດຖີຂຶ້ນມາ. ແບບວ່າວິຊານີ້ມັນເປັນອົງປະກອບເບື້ອງຕົ້ນເນາະ ແລະ ມື້ນີ້ນິຊາກະຊິເອົາມາໃຫ້ພວກເຮົາສາມສິ່ງ ເອີຍ ສາມຂໍ້ເລີຍ. ຂໍ້ທີໜຶ່ງກະຄືການສື່ສານ. ອັນນີ້ແດນ ລັອກກະເວົ້າຄືກັນ. ແດນ ລັອກນີ້ເຂົາກະເປັນມະຫາເສດຖີຜູ້ໜຶ່ງ ແລະ ເຂົາຊ່ຽວຊານກ່ຽວກັບການໃຫ້ຄຳປຶກສາດ້ານທຸລະກິດນີ້ແຫຼະ. ເຂົາໃຫ້ຄວາມຮູ້, ນິຊາມັກຟັງຄວາມຮູ້, ຟັງຄຳສອນຂອງເຂົາເນາະ. ເຂົາບອກວ່າ ການສື່ສານເທົ່າກັບຄວາມມັ່ງຄັ່ງ. ເວົ້າງ່າຍໆ ມັນສຳຄັນ. ການສື່ສານເທົ່າກັບຄວາມມັ່ງຄັ່ງ. ຂໍ້ທີສອງ ຮູ້ການຕິດຕໍ່ກັບຜູ້ຄົນ. ອັນນີ້ແມ່ນເລີຍ, ເພາະວ່າເມື່ອກ່ອນນິຊາເອງກະບໍ່ໄດ້ຄິດວ່າການສື່ສານ ຫຼື ການຕິດຕໍ່ກັບຜູ້ຄົນນີ້ມັນສຳຄັນ, ເພາະວ່າຕົວນິຊາເອງກະບໍ່ໄດ້ເຄີຍຄ້າຂາຍມາກ່ອນ, ແບບບໍ່ຮູ້, ກຳລັງຮູ້ນີ້ແຫຼະ. ຮູ້ຕອນທີ່ໂຕເອງໄດ້ຂາຍ ແລ້ວກະໄດ້ເລີ່ມສຶກສາ ແລ້ວກະໄດ້ຮູ້ນີ້ແຫຼະ. ອັນນີ້ຄວາມຈິງເລີຍ, ເພາະວ່າເຮົານີ້ ຖ້າບໍ່ຮູ້ເລື່ອງນີ້ນີ້ ເຮົາຊິຄິດ ຫຼືວ່າໂຟກັສແຕ່ສິນຄ້າ. ຊິຂາຍຫຍັງ? ເຮົາຊິເວົ້າກັນແບບນີ້, ຊິເວົ້າກັນ, ຖາມກັນ, ປຶກສາກັນກັບຄົນໃນຄອບຄົວ ຫຼື ໃຜກໍຕາມ. ເຮົາຊິຂາຍຫຍັງ? ຊິໄດ້ຂາຍ. ໝາຍຄວາມວ່າເຮົາໂຟກັສແຕ່ສິນຄ້າ, ແຕ່ເຮົາບໍ່ໂຟກັສວ່າລູກຄ້າຊິມາແຕ່ໃສ. ອັນນີ້ນິຊາເອງກະເຄີຍເປັນ ຕັ້ງແຕ່ຂາຍນ້ຳປັ່ນທີແລກ ຫຼື ຂາຍຂອງສະດວກຊື້ທີແລ້ວ ໂຟກັສແຕ່ສິນຄ້າ ແບບເຮົາບໍ່ຮູ້ເລື່ອງນີ້ຫັ້ນນະ. ແຕ່ພໍມື້ໜຶ່ງກະ ເຮົາຊິຮູ້ເອງວ່າສິ່ງໃດສຳຄັນໃນຕອນໃດເນາະ. ແລະ ນິຊາກະໄດ້ຮູ້ຄວາມລັບນີ້ແລ້ວ ອໍ ອັນນີ້ຄວາມຈິງເລີຍ ເຮົາຕ້ອງຮູ້ການຕິດຕໍ່ກັບຜູ້ອື່ນຜູ້ຄົນພ້ອມ ເພາະວ່າຍອດຂາຍຊິເພີ່ມຂຶ້ນ ຫຼື ການທີ່ເຮົາໄດ້ຂາຍນີ້ມາຈາກຜູ້ຄົນ ເຮົາຕ້ອງຮູ້ວິທີນີ້. ຂໍສະຫຼຸບຂໍ້ທີສອງແລ້ວກັນ ຮູ້ການຕິດຕໍ່ກັບຜູ້ຄົນ. ຂໍ້ທີສາມ ຮູ້ການເປັນມິດກັບຜູ້ອື່ນ. ອັນນີ້ກະສຳຄັນນະ ເພາະວ່າລູກຄ້ານີ້ ເລົ່າແບບນີ້ກ່ອນລະກັນ ນິຊາເອງກະເປັນທັງແມ່ຄ້າ ແລະກະເປັນທັງລູກຄ້າ. ເຮົາຊິຈ່າຍເງິນນີ້ ເຮົາຢາກຈ່າຍເງິນກັບຄົນທີ່ເຮົາຮັກ ຄົນທີ່ເຮົາເຊື່ອຖື ແມ່ນຫຼືບໍ່ແມ່ນ? ຄົນທີ່ເຮົາຮູ້ສຶກບາງຢ່າງກັບເຂົາ ເຈົ້າວ່າແມ່ນຫຼືບໍ່ແມ່ນ? ເພາະສະນັ້ນ ການເປັນມິດກັບຜູ້ອື່ນນີ້ກະສຳຄັນ. ອັນນີ້ນິຊາແບບຈຳຂຶ້ນໃຈເລີຍວ່າ ລູກຄ້າຈ່າຍເງິນກັບຄົນທີ່ເຂົາຮັກເທົ່ານັ້ນ. ແລະ ການເປັນມິດກັບຜູ້ອື່ນນີ້ ມັນຈຶ່ງເປັນສິ່ງທີ່ສຳຄັນໃນການຄ້າຂາຍ ເປັນອົງປະກອບເບື້ອງຕົ້ນໃນການຄ້າຂາຍເນາະ. ແລະ ເຈົ້າອາດຊິຄິດວ່າ ແລະ ຊິເຮັດແນວໃດລະ ເຮົາຈັ່ງຊິເປັນມິດກັບຜູ້ອື່ນ? ແມ່ນຫຼືບໍ່ແມ່ນ? ຖ້າເຈົ້າມີຄຳຖາມນີ້ ນິຊາຊິໃຫ້ສອງວິທີລະກັນ. ສິ່ງນີ້ຢ່າຟ້າວເຊື່ອນິຊາ ແຕ່ຢາກໃຫ້ເຈົ້າເອົາໄປໃຊ້ ແລ້ວເຈົ້າຊິເຫັນ ແລະ ສິ່ງນີ້ກະໃຊ້ໄດ້ກັບທຸກອາຊີບ ທຸກສາຍງານ. ຢ່າຟ້າວເຊື່ອນະ. ນິຊາເອງກໍເປັນຄົນໜຶ່ງທີ່ແບບວ່າ ມັກໃນກົດສັດຈະທຳ, ມັກໃນຄວາມຈິງ, ມັກໃນເລື່ອງທຳມະນີ້ແຫຼະ. ນິຊາກະໄດ້ເບິ່ງໜັງກ່ຽວກັບເລື່ອງລາວຂອງພະພຸດທະເຈົ້ານີ້ແຫຼະ. ມັນມີຕອນໜຶ່ງທີ່ພຸດທະເຈົ້າໄດ້ສອນລູກສິດຂອງເຂົາ. ພຸດທະເຈົ້າໄດ້ສອນວ່າ ຢ່າຟ້າວເຊື່ອສິ່ງໃດງ່າຍໆ, ຢ່າຟ້າວເຊື່ອສິ່ງທີ່ໄດ້ຍິນຈາກຕຳລາ, ຢ່າຟ້າວເຊື່ອຈາກຜູ້ມີປັນຍາ ຫຼື ແມ້ແຕ່ຕົວເຂົາເອງ, ຈົນກວ່າເຈົ້າຊິໄດ້ໄຕ່ຕອງຫາຄວາມຈິງດ້ວຍຕົວເອງ. ອັນນີ້ຄວາມຈິງເລີຍ. ອັນນີ້ກະເຊັ່ນດຽວກັນ, ເຈົ້າຢ່າຟ້າວເຊື່ອ, ແຕ່ເຈົ້າຕ້ອງເອົາໄປລອງໃຊ້ວ່າມັນໄດ້ຜົນ ຫຼື ມັນບໍ່ໄດ້ຜົນເນາະ. ນິຊາຊິໃຫ້ສອງຂໍ້ງ່າຍໆລະກັນ. ການເປັນມິດກັບຜູ້ອື່ນ. ຂໍ້ທີໜຶ່ງ ຍິ້ມ. ເພາະການຍິ້ມມັນຄືການສ້າງຄວາມປະທັບໃຈຄັ້ງແລກທີ່ຜູ້ອື່ນເຫັນເຈົ້າ ແລະ ເຂົາຊິຮູ້ສຶກດີ. ພໍຮູ້ສຶກດີແລ້ວ ຊິຮູ້ສຶກຮັກ. ພໍຮູ້ສຶກຮັກແລ້ວ ຈ່າຍເງິນ. ທີນີ້ມີສ່ຳນີ້ເນາະ. ຂໍ້ທີສອງ ເປັນຜູ້ຟັງທີ່ດີ. ອັນນີ້ຈາກໜັງສືວິທີຊະນະມິດ ແລະ ຈູງໃຈຄົນ, ເຂົາເຈົ້າໄດ້ໃຫ້ຄວາມຮູ້ໄວ້ໃນຫັ້ນວ່າ ຄົນສ່ວນຫຼາຍນີ້ບໍ່ຄ່ອຍຢາກເປັນຜູ້ຟັງດອກ, ແບບສ່ວນໃຫຍ່ຢາກເປັນຜູ້ເວົ້າ. ແຕ່ຖ້າເຈົ້າເປັນຜູ້ຟັງທີ່ດີ, ເຈົ້າຊິຊະນະມິດຂອງເຈົ້າແລ້ວ. ຂົ້າໃຈເນາະ? ຖ້າເຈົ້າເປັນຜູ້ຟັງທີ່ດີ ເຈົ້າຊະນະມິດຂອງເຈົ້າແລ້ວ. ກະຈົບຄວາມຮູ້ພຽງເທົ່ານີ້. ອັນນີ້ຊິເປັນເນື້ອຫາບາງສ່ວນໃນໜັງສືສຽງຂອງນິຊາ ທີ່ນິຊາໄດ້ຕຽມເນື້ອຫາ. ໜັງສືສຽງຊື່ວ່າ ຊະນະໃຈຜູ້ອື່ນ. ກະຖ້າເຈົ້າຢາກໄດ້ເນື້ອຫາທັງໝົດ ກະສາມາດລົງທະບຽນໄດ້. ລາຄາເຕັມຢູ່ທີ່ 3,900 ບາດ, ແຕ່ສະເພາະຄລິບນີ້ ພຽງ 10 ຄົນແລກເທົ່ານັ້ນ, ນິຊາໃຫ້ລາຄາພິເສດ ເປັນລາຄາພຣີອໍເດີ ພຽງ 690 ບາດເທົ່ານັ້ນ. ຖ້າສົນໃຈກະແຄັບເຈີຄລິບນີ້ ແລະ ສົ່ງໄປທີ່ລາຍ ຫຼື ອິນບັອກເພຈກະໄດ້ເນາະ. ກະຈົບຄວາມຮູ້ພຽງເທົ່ານີ້. ຂອບໃຈທຸກການເບິ່ງ, ຂອບໃຈທຸກໄລ, ຂອບໃຈທຸກແຊ, ຂອບໃຈທຸກຜູ້ຕິດຕາມ. ມື້ໜ້າພໍ້ກັນໃໝ່. ມື້ນີ້ສະບາຍດີ.